ບັນຍາກາດ ແລະ ການສຳພາດຄວາມຮູ້ສຶກຂອງມວນຊົນທີ່ໄດ້ມີສ່ວນຮ່ວມ ແລະ ທ່ຽວຊົມພິທີປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບໃນຮອບ 25 ປີ. ໄປຕິດຕາມກັນໄດ້ກັບ ສົມເສນີ ສີຄຳ ລົງພື້ນທີ່ລາຍງານໃນສະໜາມກິລາແຫ່ງຊາດຫຼັກ 16. ສະບາຍດີທ່ານຜູ້ຊົມ, ຕອນນີ້ຖືວ່າບັນຍາກາດຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ມວນຊົນພວມທະຍອຍກັນເຂົ້າມາຮັບຊົມ ແລະ ການສະແດງຕ່າງໆ ໃນພິທີປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ແຫ່ງນີ້ ຖືວ່າເຫັນໄດ້ວ່າບັນຍາກາດເລີ່ມຕັ້ງແຕ່ຕອນບ່າຍເວລາ 15 ໂມງ 30 ນາທີເປັນຕົ້ນໄປ ຖືວ່າມີມວນຊົນມາຈາກຫຼາກຫຼາຍທຸລະກິດທີ່ຈະເດີນທາງມາຊົມ ແລະ ມາຮ່ວມພິທີປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ເຊິ່ງມື້ນີ້ທາງພວກເຮົາຈະພາທຸກຄົນໄປສຳພາດບັນດາມວນຊົນທີ່ມາຮ່ວມໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຢູ່ທີ່ນະຄອນຫຼວງວຽງຈັນຄັ້ງນີ້ ວ່າມີຄວາມຮູ້ສຶກຈັ່ງໃດແດ່ທີ່ໄດ້ມາຮ່ວມຮັບຊົມການສະແດງໃນງານມະຫະກຳກິລາແຫ່ງຊາດຄັ້ງນີ້. ໄປຕິດຕາມຮັບຊົມພ້ອມກັນ. ການກັບມາເປັນເຈົ້າພາບອີກຄັ້ງ ແລະ ເປັນຄັ້ງທີສາມໃນຮອບ 25 ປີ ທີ່ນະຄອນຫຼວງວຽງຈັນໄດ້ເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນັບໄດ້ວ່າເປັນອີກຄວາມພາກພູມໃຈ ແລະ ສ້າງຂະບວນການຢ່າງຄຶກຄື້ນໃຫ້ກັບມວນຊົນຊາວນະຄອນຫຼວງວຽງຈັນ ໄດ້ມີຄວາມຕື່ນຕົວ ແລະ ໄດ້ມີສ່ວນຮ່ວມເປັນເຈົ້າພາບທີ່ດີ ຕ້ອນຮັບຄະນະນຳ, ທັບນັກກິລາ ແລະ ແຂກຈາກທຸກແຂວງທົ່ວປະເທດ ທີ່ເດີນທາງມາເຂົ້າຮ່ວມແຂ່ງຂັນກິລາ ແລະ ທ່ຽວຊົມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ເຊິ່ງບັນດາມວນຊົນທີ່ເດີນທາງມາຮ່ວມພິທີປິດງານມະຫະກຳກິລາແຫ່ງຊາດໃນຄັ້ງນີ້ ໄດ້ໃຫ້ສຳພາດວ່າ ພາບບັນຍາກາດແບບນີ້ເຄີຍເກີດຂຶ້ນມາແລ້ວເມື່ອສະໄໝທີ່ຍັງໜຸ່ມນ້ອຍ ກໍຄືຕ້ອງຫວນຄືນເວລາກັບໄປເມື່ອ 25 ປີຫຼັງ ກໍຄືງານມະຫະກຳກິລາແຫ່ງຊາດຄັ້ງທີ 6 ໃນປີ 2000 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ແລະ ການກັບມາເປັນເຈົ້າພາບອີກໃນຄັ້ງນີ້ ແມ່ນເຫັນໄດ້ວ່າການຈັດງານແມ່ນມີຄວາມພ້ອມ, ມີການພັດທະນາຂຶ້ນຫຼາຍ, ທັງການຈັດງານ, ການສະແດງ ແລະ ວຽກງານປິ່ນອ້ອມແມ່ນມີຄວາມທັນສະໄໝ, ເຮັດໃຫ້ມີບັນຍາກາດທີ່ຄຶກຄື້ນ ແລະ ເຮັດໃຫ້ນະຄອນຫຼວງວຽງຈັນມີໃບໜ້າອັນໃໝ່. ມາແຕ່ໂພນທັນ. ມາແຕ່ໂພນທັນ. ເຈົ້າ. ຕັ້ງໃຈມາເບິ່ງການສະແດງ. ຕັ້ງໃຈມາເບິ່ງການສະແດງ. ພິທີເປີດໄດ້ມາບໍ່? ພິທີເປີດນີ້ກໍມາ. ມາຄືກັນເນາະ. ເຈົ້າ. ເປັນຈັ່ງໃດໃນການສະແດງໃນປີນີ້ ເຮົາໄດ້ມາເຫັນງານຄຶກຄື້ນຢູ່? ໂອ້ ຄຶກຄື້ນ ຄຶກຄື້ນກໍມ່ວນຫຼາຍ. ມ່ວນຫຼາຍແມ່ນບໍ່? ບ້ານເຮົານີ້ມ່ວນຫຼາຍ ຄົນກໍຫຼາຍ. ຖືວ່າເປັນປີທີສອງບໍ່? ງານຄັ້ງກ່ອນເຄີຍມາຮ່ວມບໍ່? ມາຄືກັນ. ມາຄືກັນເນາະ. ເຈົ້າ ເຈົ້າ ເຈົ້າ. ເປັນຈັ່ງໃດມາເຫັນປີກ່ອນ ແລະ ປີນີ້ເປັນບັນຍາກາດ? ຖືວ່າປີນີ້ນີ້ ຖືວ່າຄຶກຄື້ນກວ່າປີກາຍ. ຄຶກຄື້ນພໍສົມຄວນເນາະ. ເຈົ້າ. ການສະແດງຫຍັງຕ່າງໆ ຖືວ່າມີການພັດທະນາຂຶ້ນຫຼາຍ. ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ຖືວ່າໄດ້ມາເຫັນເປັນຈັ່ງໃດໃນຄວາມຮູ້ສຶກເຮົາໄດ້ກັບມາອີກຄັ້ງ? ໂອ້ ດີໃຈ ດີໃຈຫຼາຍ ໄດ້ມາເບິ່ງ ພູມໃຈ ພູມໃຈທີ່ໄດ້ເປັນ ແຕ່ວ່າບ້ານເຮົານີ້ພັດທະນາຫຼາຍແລ້ວນີ້ ເຈົ້າ ໄດ້ເຫັນ ແຕ່ວ່າມັນກໍບໍ່ຄືອັນມື້ນີ້ ດຽວນີ້ນີ້ ໂອ້ຍ ຄັກຫຼາຍປີນີ້ນະ ຄັກຫຼາຍເນາະ ຂັ້ນເທິງເພິ່ນເຮັດຄັກທີ່ສຸດ. ນອກຈາກນີ້ ບັນດາຊາວໜຸ່ມໄວໜຸ່ມທີ່ເກີດໃໝ່ໃຫຍ່ລຸນ ອາຍຸ 25 ປີລົງມາ ທີ່ເດີນທາງເຂົ້າມາທ່ຽວຊົມ ແລະ ມີສ່ວນຮ່ວມໃນພິທີເປີດປິດງານມະຫະກຳກິລາແຫ່ງຊາດໃນຄັ້ງນີ້ ແມ່ນມີຄວາມພາກພູມໃຈ ແລະ ຮູ້ສຶກດີໃຈ ເພາະເປັນຄັ້ງທຳອິດທີ່ໄດ້ເຫັນບັນຍາກາດງານມະຫະກຳກິລາແຫ່ງຊາດ ທີ່ຈັດແບບຍິ່ງໃຫຍ່ອະລັງການໃນລະດັບປະເທດແບບນີ້. ເອົາ ມາຈາກ ມສ. ມສ. ໂດຍ ເປັນຄັ້ງທຳອິດບໍ່ມາທ່ຽວງານນີ້? ແມ່ນໆ. ເປັນຈັ່ງໃດໃນບັນຍາກາດເຮົາໄດ້ມາທ່ຽວທັງມື້ເປີດມື້ປິດ? ມັນກະມ່ວນຫຼາຍ ມີໂຊຫຼາຍຢ່າງ. ແມ່ນບໍ່? ແມ່ນໆ. ເພາະວ່າເປັນຄັ້ງທຳອິດເລີຍເນາະ. ໂດຍ. ຄວາມຮູ້ສຶກເປັນຈັ່ງໃດເຮົາໄດ້ມາທ່ຽວງານນີ້? ໄດ້ເຈີຄົນຫຼາຍ ແລ້ວກະ ກໍໄດ້ເຫັນສິ່ງແຕກຕ່າງທີ່ແບບວ່າບໍ່ເຄີຍເຫັນຢູ່ບ່ອນອື່ນມາກ່ອນ ມີຫຍັງແບບນີ້. ມີການສະແດງດົນໆໄດ້ມີຄັ້ງໜຶ່ງເນາະ. ແມ່ນ. ເຮົາກໍຕັ້ງໃຈຢາກຈະມາເຫັນການສະແດງແມ່ນບໍ່? ແມ່ນໆ. ຢາກຮູ້ວ່າບັນຍາກາດແຕ່ນີ້ແບບເຂົາເຈົ້າສະແດງແບບໃດ ເຮັດແບບໃດ ອະລັງການສ່ຳໃດ. ກະສຳລັບຄົນທີ່ຢູ່ຕ່າງແຂວງທີ່ວ່າບໍ່ເຄີຍມານະຄອນຫຼວງວຽງຈັນ ກະຢາກໃຫ້ລອງມາຈັກຄັ້ງໜຶ່ງໃນຊີວິດ ເພື່ອໄດ້ເຫັນຄວາມງົດງາມ ບໍ່ວ່າຈະເປັນຂອງສະຖານທີ່ທີ່ເປັນປະຕູໄຊ ຫຼືວ່າທາດຫຼວງ ຫຼືວ່າຈຸດທີ່ເປັນແລນມາກແທ້ໆສຳລັບໄວລຸ້ນລະແມ່ນສີຫອມ ແມ່ນຢາກໃຫ້ທຸກຄົນໄດ້ມາສຳຜັດຈັກຄັ້ງໜຶ່ງ. ສະບາຍດີ. ພວກນ້ອງມາຈາກໂຮງຮຽນ ມສ ພິຍະວັດ. ມື້ນີ້ມາເປັນກ້ອນຂອງລາວນ້ອຍພິກຂີ້ໜູ ກະມາຮ່ວມງານປິດຂອງທາງງານມະຫະກຳກິລາແຫ່ງຊາດ. ຖືວ່າພິທີເປີດເຮົາກໍໄດ້ເຂົ້າຮ່ວມແມ່ນບໍ່? ແມ່ນ, ພິທີເປີດກໍໄດ້ເຂົ້າຮ່ວມ. ເປັນຂະບວນດຽວກັນນີ້ບໍ່? ແມ່ນ, ເປັນຂະບວນດຽວກັນ ແລ້ວກະເປັນຟ້ອນຮ່ວມກັບຫຼາຍໆໂຮງຮຽນ. ກະ ຮູ້ສຶກຕື່ນເຕັ້ນດີໃຈ ເພາະວ່ານະຄອນຫຼວງໄດ້ເປັນເຈົ້າພາບຂອງງານປີແລກເນາະ. ແລ້ວກະເຮົາໄດ້ເປັນປີທຳອິດບໍ່ ທີ່ໄດ້ ແມ່ນ ປີທຳອິດໄດ້ຮ່ວມງານ. ໂດຍ ບັນຍາກາດມ່ວນຊື່ນບໍ່? ມ່ວນຊື່ນ. ແມ່ນ ມ່ວນຊື່ນຫຼາຍ ໄດ້ເຫັນຄົນມາກໜ້າຫຼາຍຕາ ການສະແດງກະແຕ່ລະຄົນກະຖືວ່າເຮັດອອກມາໄດ້ດີຫຼາຍ ເຮັດອອກມາໄດ້ດີແຮງ ແລ້ວກະແບບນັກຮຽນທຸກຄົນກະພະຍາຍາມຕັ້ງໃຈເຮັດໃຫ້ມັນດີ ອອກມາດີທີ່ສຸດ. ສະບາຍດີ ພວກນ້ອງມາຈາກໂຮງຮຽນ ມສ ສາທິດເດີ. ເຮົາແມ່ນຕົວແທນນັກກິລາ. ເປັນຄັ້ງທຳອິດບໍ່ທີ່ວ່າໄດ້ມາຊ້ອມ? ແມ່ນ ຄັ້ງທຳອິດ ພິທີເປີດບໍ່ໄດ້ຮ່ວມ ແຕ່ໄດ້ມາຊ້ອມ. ມ່ວນ ມີຫຼາຍຢ່າງທີ່ເຮົາຍັງບໍ່ເຄີຍເຫັນຫັ້ນນະ. ອໍ ຮູ້ສຶກວ່າດີໃຈຫຼາຍ ເພາະວ່າແບບ ອີ່ຫຍັງວະ ເປັນຄັ້ງແລກທີ່ໄດ້ມາ ແລ້ວແບບຮູ້ສຶກວ່າພູມໃຈຫຼາຍທີ່ແບບໄດ້ມີສ່ວນຮ່ວມໃນຄັ້ງນີ້. ໃນງານມະຫະກຳຄັ້ງນີ້ ນອກຈາກຈະໄດ້ເຫັນການແຂ່ງຂັນກິລາ ແລະ ການສະແດງສິລະປະວັດທະນະທຳໃນພິທີເປີດປິດແລ້ວ, ຍັງໄດ້ເຫັນເຖິງຄວາມສາມັກຄີ, ການມີສ່ວນຮ່ວມຂອງມວນຊົນຊາວນະຄອນຫຼວງວຽງຈັນ ທີ່ໄດ້ເດີນທາງມາຮ່ວມງານເປັນຈຳນວນຫຼວງຫຼາຍ, ເຮັດໃຫ້ພິທີມີຄວາມຄຶກຄື້ນມ່ວນຊື່ນ ພາຍໃຕ້ຄຳຂວັນທີ່ວ່າ ສາມັກຄີ, ມີວິໄນ, ໂປ່ງໃສໃນການພັດທະນາ. ແລະ ບັນຍາກາດອັນຄຶກຄື້ນແບບນີ້ ລໍຖ້າອີກ 3 ປີ ຢູ່ທີ່ແຂວງຈຳປາສັກ ຈະເປັນເຈົ້າພາບຄັ້ງຖັດໄປ ກໍຄືງານມະຫະກຳກິລາແຫ່ງຊາດຄັ້ງທີ 13 ໃນປີ 2028. ແສງອະລຸນຖ່າຍພາບ, ສົມສະໜິດ ສີຄຳ ລາຍງານ.